ສອງ ໜຶ່ງ ສວຍ ສອງ ໜຶ່ງ ສອງ ໜຶ່ງ ສາມ ສອງ ໜຶ່ງ ໂອເຄ. ການບໍລິຫານງົບ 500 USDT ເຮັດແບບໃດ? ໄປເບິ່ງນຳກັນ. ໜຶ່ງ ຕັ້ງເປົ້າໝາຍກຳໄລ ຫຼືວ່າ take profit ໃນງົບ 500 ນີ້ເກັບປະມານ 10% ຂອງຕົ້ນທຶນ ຖືວ່າໂອເຄເລີຍ ເປັນຈຳນວນທີ່ຫຼາຍເຕີບ. 10% ຂອງ 500 ຫຼຽນ ເທົ່າກັບ 50 ຫຼຽນຕໍ່ໜຶ່ງຮອບ. ມື້ໜຶ່ງເກັບສາມຮອບ ຖືວ່າເປັນຈຳນວນທີ່ຄ່ອນຂ້າງວ່າຫຼາຍ. ສອງ ຕັ້ງເປົ້າໝາຍເສຍ ຫຼືວ່າ stop loss ລິມິດການພາດສູງສຸດຢູ່ທີ່ສີ່ໄມ້. ຖ້າພາດສີ່ໄມ້ຕິດແມ່ນໃຫ້ຢຸດທັນທີ. ຢຸດເພື່ອຫຍັງ? ຢຸດເພື່ອບໍ່ໃຫ້ພອດ 500 ຫຼຽນນີ້ມັນກາຍເປັນສູນ. ສາມ ການເດີນເງິນ. ສຳລັບການເດີນເງິນຈະເລີ່ມຕົ້ນເດີນຢູ່ທີ່ 26 ຫຼຽນ ຄູນມາເປັນ 30 ຄູນມາເປັນ 66 ແລ້ວຄູນມາເປັນໄມ້ທີສີ່ 133. ຖ້າພາດສີ່ໄມ້ຕິດ ເຈົ້າຈະເສຍຢູ່ທີ່ 255 ຫຼຽນ. ກໍລະນີທີ່ພາດເນາະ ຖ້າວ່າບໍ່ພາດເກີນສີ່ໄມ້ ແນ່ນອນເຈົ້າໄດ້ກຳໄລຕາມເປົ້າທີ່ຕັ້ງໄວ້. ສີ່ ເລືອກຕະຫຼາດທີ່ຕົນເອງຖະໜັດໃນການເຂົ້າອໍເດີ ຫຼືວ່າໃນການເທຣດເນາະ. ຕະຫຼາດເປີດ 24 ຊົ່ວໂມງ ແລະ ມີກາຟໃຫ້ເຮົາເລືອກຫຼາຍ. ເລືອກຕະຫຼາດທີ່ຄິດວ່າຕົນເອງເຂົ້າແລ້ວມີເປີເຊັນ ມີໂອກາດທີ່ຈະທຳກຳໄລໄດ້ກໍຈຶ່ງເຂົ້າເນາະ. ຕະຫຼາດບໍ່ງາມ ສະວິງ ບໍ່ເຂົ້າ. ຫ້າ ເລືອກເທັກນິກທີ່ເຂົ້າກັບຕະຫຼາດນັ້ນໆ. ຕະຫຼາດແບບໃດ? ຕະຫຼາດທີ່ຕົນເອງເລືອກທີ່ຈະເຂົ້າເທຣດນີ້ແຫຼະເນາະ. ເລືອກຕະຫຼາດແບບໃດ ກໍຕ້ອງເລືອກເທັກນິກທີ່ມັນເຂົ້າກັບຕະຫຼາດທີ່ເຮົາເທຣດ. ແລະ ຫົກ ຂໍ້ທີ່ສຳຄັນທີ່ສຸດ ເທຣດຕອນທີ່ອາລົມດີ. ອາລົມນີ້ເປັນສິ່ງທີ່ສຳຄັນທີ່ສຸດເນາະ ໃນບັນດາຫົວຂໍ້ທີ່ວາງແຜນມາ. ຖ້າອາລົມບໍ່ດີ ບໍ່ຕ້ອງເຂົ້າເທຣດເລີຍເນາະ. ຖ້າອາລົມດີ ແນ່ນອນເທຣດຕາມແຜນໄດ້ ໂອກາດທີ່ຈະທຳກຳໄລໄດ້ມີສູງເນາະ. ໂອເຄ ເມື່ອເຮົາວາງແຜນລຽບຮ້ອຍ ຕໍ່ໄປກໍຄືເຂົ້າສູ່ການເທຣດ ຫຼືວ່າການປະຕິບັດຕົວຈິງ. ຕອນນີ້ເຂົ້າມາຢູ່ທີ່ໜ້າກະດານເທຣດຂອງ XR Trade ເນາະ ຢູ່ໃນໜ້າກາຟ Dogecoin ຄືເກົ່າເນາະ ກາຟທີ່ໃຊ້ໃນການແບ່ງປັນຄວາມຮູ້ການບໍລິຫານ. ງົບໃນການບໍລິຫານຮອບນີ້ແນ່ນອນເນາະ ການບໍລິຫານງົບ 500 ກໍຄືທຶນຈະໃຊ້ຢູ່ທີ່ 500. ຕອນນີ້ຕະຫຼາດກຳລັງໄຊເວຢູ່ເນາະ ເປັນຕະຫຼາດທີ່ບໍ່ຄວນເລືອກເທຣດ ຖ້າວ່າເທຣດສ່ວນຕົວເນາະ. ແຕ່ນີ້ເປັນການອັດຄລິບເນາະ ເພື່ອບໍ່ໃຫ້ຄລິບມັນຍາວ ຈະພະຍາຍາມເຂົ້າທຸກໆຕະຫຼາດທີ່ເຂົ້າເນາະ. ມາ ໄມ້ແລກໄປຢູ່ທີ່ 26 ໄມ້ນີ້ຈັດອໍເດີບາຍເລີຍເນາະ ຊື້ຂຶ້ນໄປເລີຍເນາະ. ມາ ອໍເດີແລກ ຕອນນີ້ຂຶ້ນມາແລ້ວ ມາເບິ່ງກັນວ່າຈະໄດ້ບໍ່. ສາມ ສອງ ໜຶ່ງ ໂອເຄ ຖືວ່າອໍເດີແລກສະເໝີໄປເນາະ ບໍ່ໄດ້ບໍ່ເສຍ. ຕະຫຼາດໄຊເວນີ້ມັນຫຼິ້ນຢູ່ໃນກອບເນາະ ຂຶ້ນບໍ່ໄກ ແລ້ວກໍລົງບໍ່ໄກ. ໄມ້ນີ້ຈັດເຊລເລີຍເນາະ ຈັດເຊລເລີຍ. ມາເບິ່ງນຳກັນວ່າອໍເດີນີ້ຈະລົງໄດ້ບໍ່ເນາະ. ຕອນນີ້ນີ້ ໂອ້ ເປັນຂຽວຢູ່ເນາະ ຂຶ້ນໄປຕາມໂຊນທີ່ຂ້ອຍຕີຖານໄວ້ລຽບຮ້ອຍເນາະ. ມາເບິ່ງກັນວ່າແຮງຂາຍຈະເຂົ້າມາທັນບໍ່. ສອງ ໜຶ່ງ ໂອ້ ຂຶ້ນໄປປິດຂຽວເນາະ ໄປຕາມຖານພໍດີເປະເລີຍເນາະ. ຕອນນີ້ນີ້ແຮງຂາຍເລີ່ມມາລະເນາະ. ຖ້າວ່າມັນສາມາດທະລຸຖານແນວຕ້ານທີ່ຂ້ອຍຕີນີ້ຂຶ້ນໄປໄດ້ ຂ້ອຍຈະກຽມບາຍ. ໃນຕອນນີ້ທະລຸຂຶ້ນມາແລ້ວເນາະ ເພາະຖ້າທະລຸນີ້ມັນຈະຫຼຸດອອກຈາກໂຊນໄຊເວເນາະ. ມາ ໄມ້ນີ້ບາຍເລີຍ ຊື້ຂຶ້ນໄປເລີຍ. ຕອນນີ້ນີ້ແຮງຂາຍພະຍາຍາມກົດດັນລາຄາກັບມາຢູ່ໂຊນເກົ່າເນາະ ແຕ່ວ່າແຮງຊື້ເຮົາຍັງແຂງໃຈຢູ່. ເບຣກໄວ້ລູກ ສາມ ສອງ ໜຶ່ງ ສວຍ. ໂອ້ ເກືອບເນາະ ເມື່ອກີ້ດີດລົງມາເກືອບເປັນແດງເນາະ. ຖ້າແທ່ງນີ້ເປັນຂຽວນີ້ ຂ້ອຍຈະກຽມບາຍຢ່າງດຽວເລີຍ. ຕອນນີ້ແຮງຊື້ກຳລັງມາເນາະ ເປັນຂຽວຕິດຕໍ່ກັນເຖິງສອງ ສີ່ ຫົກ ແປດແທ່ງລະເນາະ. ໄມ້ນີ້ຈັດບາຍເລີຍ ຊື້ຂຶ້ນໄປເລີຍ. ໜ້າຈະພາດແລ້ວໄມ້ນີ້ ສາມ ສອງ ໜຶ່ງ ຖືວ່າເຮົາພາດໄປອໍເດີນີ້ ບໍ່ເປັນຫຍັງເນາະ. ໄມ້ນີ້ຄູນເງິນມາເປັນ 30 ຄືເກົ່າເນາະ. ໄມ້ນີ້ຂ້ອຍຈະຊື້ເນາະ. ເປັນຫຍັງຄືວ່າຊື້ເນາະ? ເພາະວ່າຂ້ອຍເຫັນມັນພະຍາຍາມລົງເຖິງຫ້າຫົກຄັ້ງເນາະ ມັນດີດລົງມາຈຸບ ແລ້ວກະດີດກັບຄືນ ດີດລົງມາແລ້ວກະດີດກັບຄືນເນາະ. ຄິດວ່າແຮງຂາຍໜ້າຈະລົງຕໍ່ບໍ່ໄດ້ເນາະ ໜ້າຈະມີແຮງຊື້ເຂົ້າມາ. ໄດ້ບໍ່? ສີ່ ສາມ ສອງ ໜຶ່ງ ໂອ້ ສະເໝີອີກແລ້ວເນາະ. ໂອ້ ຕອນນີ້ແຮງຂາຍມັນທະລຸຈຸດເມື່ອກີ້ນີ້ແລ້ວເນາະ. ໄມ້ນີ້ຂ້ອຍຈະຂາຍແທນ ໄມ້ນີ້ໜ້າຈະຂຶ້ນບໍ່ໄດ້ລະ. ໄມ້ນີ້ຈັດຂາຍເລີຍ. ໂອ້ ທະລຸຈຸດທີ່ເປັນຖານແນວຕ້ານໄປເລີຍ. ໂອ້ ບໍ່ຂຶ້ນແທ່ງເມື່ອກີ້ເນາະ ມາຂຶ້ນແທ່ງນີ້ແທນເນາະ. ໂອ້ ຖືວ່າເຮົາພາດໄປ. ແຮງຊື້ເຂົ້າມາຫຼາຍແຮງ ແລ້ວມີແຮງຂາຍເຂົ້າມາຂັ້ນເນາະ. ໄມ້ນີ້ຈັດຊື້ເລີຍໄມ້ນີ້. ຂຶ້ນໄປເລີຍລູກ ຂຶ້ນໄປເລີຍ ຂຶ້ນໄປ ຂຶ້ນໄປ. ໄດ້ບໍ່? ໂອເຄ ຂຶ້ນມາແລ້ວ. ຫ້າ ສີ່ ສາມ ສອງ ໜຶ່ງ ສວຍ. ໂອ້ ລຸ້ນເປັນລຸ້ນເນາະ. ມາ ເມື່ອວິນຕອນນີ້ເຮົາກັບມາມີກຳໄລແລ້ວ. ໄມ້ນີ້ຈະເດີນຢູ່ທີ່ 26 ຫຼຽນຄືເກົ່າ. ໂອເຄ ໄມ້ນີ້ຈັດໄປເລີຍທີ່ອໍເດີບາຍ ຫຼືວ່າຊື້ຂຶ້ນໄປເລີຍ ຊື້ຂຶ້ນໄປເລີຍ. ຂຶ້ນໄປ ຂຶ້ນໄປ. ຫ້າ ສີ່ ສາມ ສອງ ໜຶ່ງ. ໂອ້ ບໍ່ດີດຂຶ້ນຊ້ຳເນາະ ດີດລົງມາຊ້ຳ. ໂອເຄ ເຮົາພາດໄປອີກເນາະ. ໄມ້ນີ້ຄູນເງິນມາເປັນ 30 ຫຼຽນຄືເກົ່າ. ລົງແຮງແທ້. ໄມ້ນີ້ຂາຍເລີຍ ຂາຍຕາມແຮງເລີຍເນາະ. ແຮງຂາຍເທເຂົ້າມາໂຄດຫຼາຍເລີຍ. ສາມ ສອງ ໜຶ່ງ. ໂອເຄ ພາດໄປອີກລະ. ໂອ້ ພາດສອງໄມ້ຕິດອີກແລ້ວທຸກຄົນ ພາດສອງໄມ້ຕິດອີກແລ້ວ. ໄມ້ນີ້ຄູນເງິນມາເປັນ 66 ຄືເກົ່າເນາະ. ໂອເຄ ໄມ້ນີ້ຈັດຊື້ເລີຍເນາະ ຈັດອໍເດີບາຍຂຶ້ນໄປເລີຍ. ຕອນນີ້ຕາມຖານແນວຕ້ານຢູ່. ຫ້າ ສີ່ ສາມ ສອງ ໜຶ່ງ. ໂອ້ ພາ ດີດຂຶ້ນບັກຍາວໆເນາະ ວິສຸດທ້າຍດີດລົງມາແດງເສີຍ. ໂອ້ ອັນຕະລາຍແຮງຕະຫຼາດນີ້. ມາ ໄມ້ນີ້ໄມ້ຄູນເງິນ ໄມ້ທີສີ່ເນາະ. ຖ້າວ່າໄມ້ນີ້ພາດ ກໍຖືວ່າຂ້ອຍຈະໄດ້ຢຸດເນາະ ຫຼືວ່າເສຍຕາມເປົ້າ ສະຕັອບລອສ. ໂອເຄ ໄມ້ນີ້ຈັດບາຍເລີຍເນາະ. ຕອນນີ້ແຮງຊື້ເຂົ້າມາຫຼາຍແລ້ວ ມີການປະຕິເສດລາຄາ. ມາ ອໍເດີນີ້ ຖ້າວ່າຂຶ້ນບໍ່ໄດ້ນີ້ກໍຊິໄດ້ສະຕັອບລອສ. ໂອ້ ປາໂທ້ ຂຶ້ນໄປໂຄດຍາວ. ຕອນນີ້ຂໍແຄ່ຢື້ໄວ້ລູກ ບໍ່ວ່າຂຶ້ນຍາວຂະໜາດນີ້ຊິລົງມາແດງ. ສີ່ ສາມ ສອງ ໜຶ່ງ. ໂອເຄ ໂອ້ ຈົນໄດ້ຄູນໄມ້ທີສີ່ພຸ້ນເນາະ. ໂອ້ ຖືວ່າຮອບນີ້ເປັນຮອບແລກເນາະ ທີ່ແຊຄວາມຮູ້ການບໍລິຫານນີ້ ເຈີຕະຫຼາດໄຊເວ ແລ້ວກໍເຂົ້າຍາກແຮງເນາະ ທຸລັກທຸເລແຮງເນາະ. ໂອ້ ພາດເຖິງສາມໄມ້ຕິດ. ມາ ໄມ້ນີ້ກັບມາເດີນຢູ່ທີ່ 26 ຄືເກົ່າເນາະ. ເຮົາຄູນເງິນວິນລະ ຕະຫຼາດສະວິງເນາະ ດີດປຸບວັບປຸບວັບເນາະ. ໂອ້ ຖືວ່າອອກອໍເດີຫຼາຍແຮງ ຊິຮອດ 10 ອໍເດີລະ ເກົ້າອໍເດີ 10 ອໍເດີລະ. ມານີ້ຈັດບາຍອີກຮອບໜຶ່ງ ຊື້ຂຶ້ນໄປອີກຮອບໜຶ່ງ. ຂຶ້ນໄປລູກ ຂຶ້ນໄປ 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 ຂຶ້ນໄດ້ບໍ່? ໂອເຄ ສາມ ສອງ ໜຶ່ງ ສວຍ. ເອີ ກະຈັ່ງຊີ້ລະບໍ່? ມາ ມາ ຕອນນີ້ຫຼຸດໂຊນໄຊເວລະ ຕອນນີ້ກຳລັງຈະເປັນແນວໂນ້ມຂາຂຶ້ນເນາະ ມີຂຽວຕິດຕໍ່ກັນເຖິງຫ້າແທ່ງລະ. ມາ ໄມ້ນີ້ຈັດບາຍອີກເລີຍ ຊື້ຂຶ້ນໄປອີກ. ມາ ໄມ້ນີ້ຂຶ້ນໄປປິດຂຽວເພື່ອກຳໄລຕາມເປົ້າ ຫຼືວ່າເທກໂປຣຟິດເນາະ. ໂອ້ ອໍເດີທີ 13 ນີ້ຊິໄດ້ຕໍ່ອໍເດີທີ 14 ແທ້ແນວນີ້. ຂຶ້ນໄດ້ບໍ່? ສີ່ ສາມ ສອງ ໜຶ່ງ. ໂອ້ ດີດຂຶ້ນໄປແລ້ວຍັງດີດກັບຄືນມາ. ມາ ອໍເດີນີ້ຄູນເງິນຄືເກົ່າ. ໂອເຄ ມານີ້ຈັດບາຍອີກ ຊື້ຂຶ້ນໄປອີກ ເປັນຈັ່ງຊັ້ນແຫຼະ. ຂອງງາມໆ ຂອງງາມໆ ຂອງງາມໆ. ໂອ້ ສະວິງແຮງ. ໂອ້ໂທ້ ປາດໂທ້ ໄມ້ນີ້ ປາດໂທ້ 10 ແມັດເລີຍ ມັນຂຶ້ນໄມ້ນີ້ ໂຄດຍາວເລີຍ. ຂຶ້ນແທ່ງດຽວນີ້ກວມປະມານ 20 ແທ່ງທີ່ຜ່ານມາເລີຍ. ສອງ ໜຶ່ງ ປາດໂທ້ ຂຶ້ນໂຄດຍາວເລີຍ. ໂອເຄ ຕອນນີ້ກຳໄລມາຢູ່ທີ່ 40.75 ເນາະ ຍັງເຫຼືອອີກ 9 ຫຼຽນປາຍເນາະ ຍັງຫຼາຍເຕີບເນາະ. ມາ ໄປຕໍ່. ຕອນນີ້ມີແຮງຂາຍເທກັບຄືນມາເນາະ ແຕ່ວ່າແຮງຊື້ຍັງຫຼາຍຢູ່. ມາ ໄມ້ນີ້ຈັດບາຍອີກຮອບໜຶ່ງ ຊື້ຂຶ້ນໄປອີກຮອບໜຶ່ງ. ເກົ້າ ແປດ ເຈັດ ຫົກ ຫ້າ ສີ່ ສາມ ສອງ ໜຶ່ງ ສວຍ. ໂອ້ໂຫ ກວ່າຈະໄດ້ກຳໄລເນາະ ຕາມເປົ້າ ແຕ່ວ່າອອກອໍເດີຫຼາຍແຮງເນາະ ຖືວ່າກຳໄລມາເກີນເປົ້າເລີຍເນາະ. ໂອ້ ຖືວ່າຄລິບນີ້ໃຊ້ເວລາເທຣດດົນແຮງເນາະ ເກືອບ 20 ນາທີເນາະ. ອນນີ້ກຳໄລມາຢູ່ທີ່ 65.45 ເນາະ ຖືວ່າເກີນເປົ້າເນາະ ເກີນ 10% ມາເນາະ ເກີນມາເຖິງ 15 ຫຼຽນເນາະ ເກີນມາເຖິງ 15 ຫຼຽນ ຫຼືປະມານ 3% ຖືວ່າກຳໄລລວມໆປະມານ 13 ຈຸດປາຍເປີເຊັນເນາະ. ໂອ້ ດຽວເຮົາໄປເບິ່ງປະຫວັດການເທຣດກ່ອນເນາະ ອອກອໍເດີຈັກອໍເດີນີ້. ໂອ້ ອອກອໍເດີຫຼາຍແຮງເນາະ ອອກອໍເດີໄປທັງໝົດຢູ່ທີ່ ສອງ ສີ່ ຫົກ ແປດ 10 12 13 14 15 ອໍເດີເນາະ ເຮົາອອກໄປທັງໝົດ 15 ອໍເດີເນາະ. ໂອ້ ຖືວ່າຫຼາຍແຮງ ພາດໄປທັງໝົດຢູ່ທີ່ເຈັດອໍເດີເນາະ. ໂອ້ ພາດຫຼາຍ ພາດເຈັດ ສະເໝີສອງ ຊະນະຫົກໄມ້ເນາະ. ວິນເຣດຢູ່ທີ່ 40% ເນາະ. ເຮົາມາເບິ່ງວິນເຣດກ່ອນ ວິນເຣດຢູ່ທີ່ 40% ເນາະ ວິນເຣດໜ້ອຍແຮງເນາະ ແຕ່ວ່າກຳໄລເຮົາເປັນສີຂຽວເນາະ ກຳໄລຕາມເປົ້າໄປ. ໂອ້ ໃຊ້ເວລາໂຄດດົນເລີຍເນາະ. ຄລິບນີ້ເນາະ ຂ້ອຍບໍ່ໄດ້ສ້າງຂຶ້ນມາເພື່ອຊັກຊວນແຕ່ຢ່າງໃດເນາະ ເປັນການສ້າງຂຶ້ນມາເພື່ອເປັນແນວທາງເນາະ ໃຫ້ກັບຄົນທີ່ຢູ່ໃນວົງການນີ້ເນາະ ໄດ້ຮູ້ຈັກການວາງແຜນການບໍລິຫານກ່ອນເຂົ້າເທຣດເນາະ ເພື່ອເພີ່ມອັດຕາຊະນະ ແລະ ເພີ່ມໂອກາດທີ່ເຮົາຈະທຳກຳໄລຈາກຕະຫຼາດໄດ້. ສຸດທ້າຍເນາະ ທຸກໆການລົງທຶນມີຄວາມສ່ຽງ ໃຜທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ ເພາະວ່າຄວາມສ່ຽງນີ້ໂຄດສູງເລີຍເນາະ. ມັນສາມາດປ່ຽນເງິນຂອງເຈົ້າໃຫ້ທະວີຄູນຂຶ້ນໄປໄດ້ ແລະ ກົງກັນຂ້າມ ມັນສາມາດປ່ຽນເງິນຂອງເຈົ້າກາຍເປັນສູນພາຍໃນພິບຕາໄດ້. ສຶກສາດີໆກ່ອນລົງທຶນເນາະ. ສຳລັບຄລິບນີ້ ບາຍບາຍ.